ບໍລິສັດຈັດຫາງານທີ່ເຈົ້າວາງໃຈ ມາສະໝັກງານມື້ນີ້ ພ້ອມເລີ່ມງານມື້ອື່ນເລີຍເດີ. ຖ້າຜູ້ໃດທີ່ສົນໃຈງານແຖວໃດ ກໍຄືເຂົ້າມາກອກໃບສະໝັກດ້ວຍໂຕເຈົ້າຂອງໄດ້ເລີຍເດີ. ແລະ ມື້ນີ້ຈະມາແຈ້ງງານ ພີ່ນ້ອງມີເຂົ້າມາຢູ່ 12 ງານເນາະ. ໜ້າງານທີໜຶ່ງ ຕ້ອງການເປັນຄົນດູແລຜູ້ສູງອາຍຸ ຫຼືວ່າຜູ້ປ່ວຍເນາະ ຜູ້ຊາຍ ກໍຄືຄ່າຈ້າງນາຍຈ້າງໃຫ້ 16,000. ສະຖານທີ່ເຮັດງານນີ້ແມ່ນຢູ່ຈັງຫວັດອຸດອນລາຊະທານີເດີ. ທີ່ບ້ານຈະມີນາຍຈ້າງຢູ່ກັນທັງເບິດສາມຄົນ ບໍ່ມີສັດລ້ຽງ. ຂໍຄົນທີ່ໄປຢູ່ຕ່າງຈັງຫວັດໄດ້ ເຮັດໜ້າທີ່ດູແລຜູ້ສູງອາຍຸຜູ້ຊາຍປ່ວຍເນາະ ອາຍຸ 50 ປີ ນ້ຳໜັກ 65 ກິໂລເນາະ ດູແລທັງໝົດໃນສ່ວນຂອງຜູ້ສູງອາຍຸ. ແລະກະສ່ວນງານທີສອງຈະເປັນງານຂາຍຜົນລະໄມ້ ຕ້ອງການຜູ້ຊາຍໜຶ່ງຕຳແໜ່ງເນາະ. ສະຖານທີ່ເຮັດງານນີ້ແມ່ນຢູ່ປະທຸມທານີ ຫຼືວ່າຢູ່ທີ່ຕະຫຼາດສີ່ມຸມເມືອງເນາະ. ຄ່າຈ້າງນາຍຈ້າງໃຫ້ 13,000. ຕ້ອງການອາຍຸບໍ່ເກີນ 35 ປີເນາະ ເຂົ້າງານ 6 ໂມງ 00 ເລີກງານກະ 6 ໂມງແລງເນາະ. ມີໜ້າທີ່ຊ່ວຍຍົກຂອງ ແລ້ວກະຂາຍຂອງໜ້າຮ້ານເນາະ. ມີທີ່ພັກໃຫ້ ແຕ່ວ່າຊື້ເຂົ້າກິນເອງ. ກໍຄືຕ້ອງການຢູ່ໜຶ່ງຕຳແໜ່ງເປັນຜູ້ຊາຍເນາະ. ແລະ ງານທີສາມ ຕ້ອງການພະນັກງານຊ່າງໄຟໂຊລາເຊວ ກໍຄືສະຖານທີ່ເຮັດງານນີ້ແມ່ນຢູ່ບາງແຄເນາະ. ຄ່າຈ້າງກໍຄືເງິນເດືອນເລີ່ມຕົ້ນ 15,000 ບໍ່ມີທີ່ພັກໃຫ້ເນາະ ເປັນງານໄປເຊົ້າເຢັນກັບ. ຂໍຄົນທີ່ຢູ່ແຖວນັ້ນ ເຂົ້າງານນີ້ 8 ໂມງ 00 ເລີກງານ 17 ໂມງ 00 ນາທີເນາະ. ແລະ ກໍງານແມ່ບ້ານພີ່ລ້ຽງນ້ອງດູແລຜູ້ສູງອາຍຸອີກ ຈະຢູ່ທີ່ກຸງເທບກີທາເດີ. ຄ່າຈ້າງນາຍຈ້າງໃຫ້ 16,000. ທີ່ບ້ານມີນາຍຈ້າງສີ່ຄົນ ບໍ່ມີສັດລ້ຽງເນາະ. ຕ້ອງການໄປດູແລຜູ້ສູງອາຍຸຜູ້ຍິງໜຶ່ງຄົນ ເພິ່ນນັ່ງລົດເຂັນ ຊ່ວຍເຫຼືອໂຕເອງບໍ່ໄດ້ ເຮົາຕ້ອງໄປດູແລທຸກຢ່າງໃນສ່ວນຂອງຜູ້ສູງອາຍຸເນາະ. ແລະ ກໍຈະມີງານແມ່ບ້ານພີ່ລ້ຽງນ້ອງອີກ ເງິນເດືອນ 15,000. ສະຖານທີ່ທຳງານນີ້ແມ່ນຢູ່ບາງພີ. ທີ່ບ້ານມີນາຍຈ້າງຢູ່ກັນທັງເບິດສາມຄົນ ມີນ້ອງໜຶ່ງຄົນອາຍຸ 3 ປີເນາະ ໄປຮັບໄປສົ່ງນ້ອງທີ່ໂຮງຮຽນ ດູແລທັງເບິດທີ່ກ່ຽວກັບນ້ອງ ແລ້ວກໍທຳຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າເນາະ. ມີທີ່ພັກໃຫ້ ກິນຢູ່ຟຣີກັບນາຍຈ້າງ. ເດືອນໜຶ່ງກໍຈະມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ແລ້ວກໍຈະມີງານພີ່ລ້ຽງນ້ອງໂດຍສະເພາະເນາະ. ອັນນີ້ສະຖານທີ່ທຳງານນີ້ແມ່ນຢູ່ນະຄອນປະຖົມ ເງິນເດືອນ 16,000 ນາຍຈ້າງສາມຄົນ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນແລກເກີດ ດູແລທັງໝົດໃນສ່ວນຂອງນ້ອງເລີຍ. ແລະ ຈະມີແມ່ບ້ານຢູ່ປະຈຳອີກເນາະ ຢູ່ທີ່ສະໜາມບິນນ້ຳ. ທີ່ບ້ານມີນາຍຈ້າງສອງເຖິງສາມຄົນ ບໍ່ມີສັດລ້ຽງເນາະ. ໜ້າທີ່ກໍຄືທຳຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າ ມີທີ່ພັກໃຫ້ ກິນຢູ່ຟຣີກັບນາຍຈ້າງ. ສ່ວນງານຕໍ່ໄປເນາະ ຈະເປັນແມ່ບ້ານຢູ່ປະຈຳອີກ. ສະຖານທີ່ທຳງານນີ້ແມ່ນຢູ່ໂຮງພະຍາບານຫົວສຽວ. ທີ່ບ້ານນາຍຈ້າງມີກັນຢູ່ທັງເບິດສອງເຖິງສີ່ຄົນເນາະ ບໍ່ມີສັດລ້ຽງ ກໍຄືນາຍຈ້າງໃຫ້ເລີ່ມຕົ້ນ 12,000 ນັ້ນແຫຼະເນາະ. ໜ້າທີ່ກໍຄືທຳຄວາມສະອາດ ປັດກວາດ ເຊັດຖູ ຊັກຜ້າ ລີດຜ້າ ລ້າງຫ້ອງນ້ຳເນາະ. ມີທີ່ພັກໃຫ້ ກິນຢູ່ຟຣີກັບນາຍຈ້າງຄືກັນ. ສ່ວນງານແມ່ບ້ານດູແລຜູ້ສູງອາຍຸ ໄປເຊົ້າເຢັນກັບ ຢູ່ທີ່ຈະລັນສະໜິດວົງ 79 ເງິນເດືອນ 17,000 ເນາະ. ມີນາຍຈ້າງສາມເຖິງສີ່ຄົນ ເຂົ້າງານ 6 ໂມງ 30 ເລີກງານ 6 ໂມງແລງ 00 ເນາະ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 85 ປີ ເຊັດຕົວ ປ່ຽນແພມເພີດ ຈັດຢາໃຫ້ ດູແລທັງໝົດໃນສ່ວນຂອງຜູ້ສູງອາຍຸເນາະ. ແລະ ງານຕໍ່ໄປຈະເປັນແມ່ບ້ານຢູ່ຕ່າງຈັງຫວັດອີກເນາະ. ອັນນີ້ຢູ່ທີ່ບາງພີ ສະໝຸດປາການ ບາງພີເນາະ. ກໍຄືຕ້ອງການແມ່ບ້ານຢູ່ປະຈຳ. ທີ່ບ້ານນາຍຈ້າງຈະມີນາຍຈ້າງກັນທັງເບິດສີ່ຄົນເນາະ. ໜ້າທີ່ກໍຄືເຮັດຄວາມສະອາດບ້ານທົ່ວໄປ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າ. ຂໍຄົນທີ່ໄປຢູ່ບາງພີໄດ້ ຫຼືວ່າຜູ້ໃດທີ່ຢູ່ແຖວລະແວກນີ້ຢາກໄດ້ງານນີ້ມາສະໝັກໄດ້ເນາະ. ແລະ ຈະມີງານແມ່ບ້ານພີ່ລ້ຽງນ້ອງອີກຢູ່ທີ່ຈັງຫວັດສຸພັນບູລີ. ນາຍຈ້າງມີກັນທັງເບິດສາມຄົນ ຂໍຄົນທີ່ໄປຢູ່ສຸພັນບູລີກັບນາຍຈ້າງໄດ້ເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ເດືອນ ດູແລທັງໝົດໃນສ່ວນຂອງນ້ອງ. ສ່ວນງານສຸດທ້າຍເນາະ ຕ້ອງການເປັນແມ່ບ້ານດູແລແມວ. ອັນນີ້ຂໍຄົນທີ່ຮັກແມວເນາະ. ຄ່າຈ້າງນາຍຈ້າງໃຫ້ 12,000 ເຖິງ 13,000. ສະຖານທີ່ທຳງານນີ້ແມ່ນຢູ່ນະຄອນອິນ. ທີ່ບ້ານມີນາຍຈ້າງສອງ ມີແມວສອງເນາະ ກໍຄືຕ້ອງດູແລທຸກຢ່າງ ໃຫ້ອາຫານ ເກັບຂີ້ແມວ. ຂໍຄົນທີ່ຮັກແມວເດີ. ທຸກງານຈະມີມື້ຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ຖ້າຜູ້ໃດສົນໃຈງານທີ່ຂ້ອຍອ່ານສະໝັກແລ້ວ ແຈ້ງລະຫັດເຈົ້າຂອງເຂົ້າມາໄດ້ເລີຍ ຫຼືຖ້າຜູ້ໃດບໍ່ທັນໄດ້ເຂົ້າມາກອກໃບສະໝັກ ກໍເຂົ້າມາກອກໃບສະໝັກໄດ້ເດີ ຢູ່ທີ່ຈະລັນສະໜິດວົງ 82/1. ເຮົາເປີດໃຫ້ບໍລິການທຸກມື້ເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ. ສະບາຍດີ.